ຢູເວັນຕຸສເປີດໂຕໂຣນັນໂດເປັນທາງການ ດ້ວຍຄ່າໂຕ 100 ລ້ານຢູໂຣ. ສຳລັບໂຣນັນໂດເດີນທາງໃນມື້ວັນທີ 16 ເຖິງສະໜາມບິນຂອງເມືອງຕູຣິນ ປະເທດອີຕາລີ ພ້ອມກັບເປີດໂຕຢ່າງເປັນທາງການກັບສະໂມສອນຢູເວັນຕຸສ. ໂຣນັນໂດຍ້າຍຈາກທີມສະໂມສອນເຣຍລມາດຣິດໄປຢູ່ກັບສະໂມສອນຢູເວັນຕຸສ ດ້ວຍລາຄາ 100 ລ້ານຢູໂຣ ກັບສັນຍາ 4 ປີຂອງຢູເວັນຕຸສທີ່ໃຫ້ກັບໂຣນັນໂດ. ໃນມື້ວັນທີ 16 ຜ່ານມາ, ໂຣນັນໂດໄດ້ຮັບການກວດຮ່າງກາຍຢູ່ທີ່ສະໜາມຝຶກຊ້ອມຂອງສະໂມສອນຢູເວັນຕຸສ ແລະ ສະໜາມຝຶກຊ້ອມຢ່າງເປັນທາງການຂອງຢູເວັນຕຸສ ແລະ ຖະແຫຼງໂຕຂ່າວເປີດໂຕຢ່າງເປັນທາງການກັບ CR7 ຂອງຢູເວັນຕຸສຄົນໃໝ່, ພ້ອມກັບຮັບຊົມຫ້ອງແຕ່ງໂຕ ຫຼື ຫ້ອງຟິດເນັດໃນພື້ນທີ່ຂອງສະໜາມຂອງຢູເວັນຕຸສ. ເຊິ່ງຢູເວັນຕຸສເອງກໍໄດ້ເປີດເສື້ອ ຊອງເສື້ອຂອງໂຣນັນໂດເປັນທີ່ຮຽບຮ້ອຍ ໃນການແຂ່ງຂັນບານເຊເຣອາຂອງອີຕາລີໃນລະດູການນີ້ ແລະ ໂຣນັນໂດເອງກໍເປີດໂຕຢ່າງເປັນທາງການຕໍ່ສື່ມວນຊົນໃນການຖະແຫຼງຂ່າວ ພ້ອມຮັບເຮັດເຕັມທີ່ກັບຕົ້ນສັງກັດໃໝ່. ບໍ່ວ່າຈະເປັນລາຍການເຊເຣອາອີຕາລີ ຫຼື ບານຢູຟາແຊມປຽນລີກ. ຫາກທ່ານມັກຄລິບນີ້ ຢ່າລືມກົດແຊ ກົດໄລໃຫ້ KKFC ຫຼືວ່າ ເກດແກ້ວ FC ໄດ້. ຂໍຂອບໃຈ.